ໂອເຄເນາະ, ມື້ນີ້ຈະມາສອນວິທີການຕັ້ງບັນຊີງົດພາສີ 10% ເນາະ. ກ່ອນອື່ນໝົດເນາະ ເຮົາຕ້ອງເຂົ້າເຟສບຸກເນາະ ທີ່ເຮົາຈະຕັ້ງບັນຊີງົດ, ບັນຊີເຟສທີ່ເຮົາຕ້ອງການທີ່ຢາກຈະຕັ້ງເນາະ. ຫຼັງຈາກທີ່ເຮົາເຂົ້າເຟສມາແລ້ວ ໃຫ້ເຂົ້າໄປຕົວຈັດການໂຄສະນາເນາະ, ໄປເລືອກຄຳວ່າຕົວຈັດການໂຄສະນາ ຕົວນີ້. ຫຼັງຈາກທີ່ເຂົ້າມາໜ້າຕາຕົວຈັດການໂຄສະນາແລ້ວ ໃຫ້ທຸກຄົນມາກົດໝ່ອງໂຕບັນຊີເນາະ, ມາເລືອກເບິ່ງ ເຫັນບໍ່? ຖ້າແບບນີ້ສະແດງວ່າມີພອດໂຟລິໂອແລ້ວ, ເຮົາບໍ່ຈຳເປັນຕ້ອງສ້າງແຟ້ມຜົນງານທຸລະກິດເນາະ. ໝາຍຄວາມວ່າຖ້າທຸກຄົນບໍ່ມີພອດໂຟລິໂອສອງໂຕນີ້, ເຮົາສາມາດສ້າງໂຕນີ້ໄດ້ເນາະ, ສ້າງແຟ້ມຜົນງານທຸລະກິດຂຶ້ນມາໃໝ່ໄດ້. ກໍລະນີແບບນີ້ເຂົາເອີ້ນວ່າເປັນພອດໂຟລິໂອແລ້ວເນາະ. ຫຼັງຈາກໄດ້ແບບນັ້ນແລ້ວ ເຮົາກໍສາມາດເລືອກພອດເນາະ ແລ້ວກໍເຂົ້າຕົວການຕັ້ງຄ່າທຸລະກິດເນາະ. ຫຼັງຈາກເຂົ້າມາແລ້ວ ໃຫ້ທຸກຄົນມາເລືອກບັນຊີໂຄສະນາເນາະ, ເຫັນບໍ່? ຕົວບັນຊີໂຄສະນາ ແລ້ວກໍເລືອກໃສ່ເປັນສ້າງບັນຊີໂຄສະນາໃໝ່ເນາະ ແລ້ວກໍໃສ່ຊື່ ຊື່ໂຕບັນຊີໂຄສະນານີ້ ເຮົາຈະໃສ່ຕາມຊື່ເພຈກໍໄດ້ ຫຼືຈະຊື່ແນວໃດກໍໄດ້ເນາະ ແລ້ວແຕ່ທີ່ເຮົາຕ້ອງການ ຫຼືວ່າແລ້ວແຕ່ທີ່ເຮົາມັກວ່າຊັ້ນຊະ. ແລ້ວກໍໂຊນເວລານີ້ ເຮົາກໍໃສ່ໂຕບາງກອກກໍໄດ້ເນາະ ໃສ່ບາງກອກ ແລ້ວກໍສະກຸນເງິນນີ້ກໍໃສ່ເປັນໂດລາຄືເກົ່າ ແລ້ວກໍຖັດໄປ ກົດຖັດໄປ ແລ້ວກົດໂຕນີ້ເນາະ ຍິນຍອມພ້ອມ ກໍສ້າງບັນຊີໂຄສະນາເນາະ. ກົດລຽບຮ້ອຍເນາະ ແລ້ວກໍເຂົ້າມາໂຕຈັດການໂຄສະນາອີກບາດໜຶ່ງເນາະ ແລ້ວໄປເບິ່ງພາບລວມໂຕນີ້ເນາະ. ກົດຢືນຢັນເພຈເນາະ ຖ້າກໍລະນີມັນຂຶ້ນເພຈແບບນີ້ ເຮົາມີແຕ່ກົດຢືນຢັນເລີຍ ແລ້ວກະເພີ່ມໝາຍເລກໂທລະສັບໃສ່. ຖ້າວ່າມີວັອດແອັບເຮົາເຊື່ອມປະໄວ້ແລ້ວ ເຮົາກໍໃສ່ແບບນີ້ໄປເລີຍ ມັນກໍຈະງ່າຍຂຶ້ນ. ແລ້ວກະເພີ່ມວິທີຊຳລະເງິນໃສ່. ຕົວໝ່ອງນີ້ສຳຄັນເນາະທຸກຄົນ. ຕົວງົດພາສີກໍຄືການເຮົາປ່ຽນປະເທດເນາະ. ໂດຍປົກກະຕິທົ່ວໄປ ຖ້າເຮົາຕັ້ງເຟສບຸກຢູ່ລາວ ມັນກໍຈະຂຶ້ນເປັນລາວຢູ່ແລ້ວເນາະ. ແຕ່ເຮົາໃຊ້ປະເທດທີ່ວ່າ ໃຊ້ປະເທດທີ່ງົດພາສີໃນການຍິງແອັດໂຄສະນາເນາະ ອາດຈະເປັນບຣູໄນບໍ ຫຼືວ່າເປັນປະເທດຈີນຊີ້ນະ. ກໍລະນີນີ້ເຮົາຈະໃຊ້ເປັນຈີນກໍໄດ້ເນາະ ເປັນຈີນ ຈີນ ກະໃສ່ ແລ້ວກະກົດຖັດໄປເນາະ ໃສ່ຊື່ບັດ. ສ່ຳນີ້ເນາະ ໃນການສ້າງບັນຊີໂຄສະນາ. ບັດນີ້ເຮົາກະ ຖ້າຈະສ້າງແຄມເປນ ເວລາຈະສ້າງໂຄສະນາ ຫຼືວ່າຍິງແອັດໂຄສະນາ ເຮົາກໍເຂົ້າມາແຄມເປນ ເຮົາກໍເລືອກບັນຊີເນາະ ບັນຊີທີ່ເຮົາສ້າງກີ້ນີ້ ມັນກໍຈະເພີ່ມເປັນບັນຊີສຳຮອງຂຶ້ນມາ ເຫັນບໍ່? ອີກບັນຊີໜຶ່ງ ໂດຍທີ່ບັນຊີເຟສບຸກເຮົາກໍຍັງໃຊ້ໄດ້ປົກກະຕິຄືເກົ່າເນາະ. ມັນຈະເພີ່ມມາກໍຄືເປັນບັນຊີທຸລະກິດເນາະ ເຫັນບໍ່? ມັນຈະເປັນບັນຊີຕົວນີ້ ກໍຄືດູໄບລາວ ເຫັນບໍ່? ຕົວນີ້ ແບບນີ້ເຮົາກໍສ້າງໂຄສະນາປົກກະຕິໄປໄດ້ເລີຍ.